ພາຍຫຼັງຈາກທີ່ໄດ້ເຂົ້າຮ່ວມຝຶກອົບຮົມໃນກິດຈະກຳເພື່ອນສອນເພື່ອນ ກ່ຽວກັບການຍົກລະດັບທັກສະ ແລະ ຄວາມຮູ້ດ້ານສິ່ງແວດລ້ອມ, ການຈັດການຂີ້ເຫຍື້ອ ແລະ ບົດບາດທາງເພດແລ້ວ, ກຸ່ມຈິດອາສາຊາວໜຸ່ມໄວໜຸ່ມຈາກໂຄງການມື້ລະຖົງ One Bag a Day ໄດ້ນຳເອົາຄວາມຮູ້ທີ່ໄດ້ຮັບໄປປະຍຸກໃຊ້ຕົວຈິງ, ໂດຍເຂົ້າຮ່ວມສ້າງສີສັນ ແລະ ເຜີຍແຜ່ຄວາມຮູ້ໃຫ້ແກ່ເຍົາວະຊົນ ໃນງານສະຫຼອງວັນເດັກນ້ອຍສາກົນປະຈຳປີ 2026 ທີ່ຈັດຂຶ້ນຢູ່ສູນການຄ້າ Friendship Mall ນະຄອນປາກເຊ ໂດຍພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ. ພິທີດັ່ງກ່າວໄດ້ຮັບກຽດຈາກທ່ານປະລິນຍາເອກ ອະລຸນໄຊ ສູນນະລາດ ປະທານສະພາປະຊາຊົນແຂວງຈຳປາສັກ, ທ່ານປະລິນຍາເອກ ສຸກສະຫວັນ ວິລະວົງ ປະທານຄະນະກຳມະການປົກຄອງແຂວງ, ທ່ານນາງ ເຕດາວັນ ແກ້ວພິລາວັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ພ້ອມດ້ວຍພັນລະຍາການນຳແຂວງ, ນັກທຸລະກິດ, ຜູ້ປະກອບການຍິງ, ເຍົາວະຊົນ ແລະ ຜູ້ປົກຄອງເຂົ້າຮ່ວມຢ່າງຄຶກຄື້ນ. ໃນການເຂົ້າຮ່ວມຄັ້ງນີ້, ຈິດອາສາຊາວໜຸ່ມໄວໜຸ່ມຈາກໂຄງການມື້ລະຖົງ One Bag a Day ໄດ້ຮ່ວມສະແດງແຟຊັ່ນໂຊຣີໄຊເຄິນຈຳນວນເຈັດຊຸດ ທີ່ສ້າງສັນຈາກວັດສະດຸເຫຼືອໃຊ້, ໂດຍແຕ່ລະຊຸດມີເນື້ອຫາ ແລະ ຄອນເຊັບສະທ້ອນເຖິງຄວາມສຳຄັນຂອງການຄັດແຍກຂີ້ເຫຍື້ອ, ການນຳຂອງເຫຼືອໃຊ້ກັບມາໃຊ້ປະໂຫຍດຄືນ ແລະ ການຮັກສາສິ່ງແວດລ້ອມຢ່າງຍືນຍົງ. ນອກຈາກການສະແດງແລ້ວ, ນ້ອງໆຈິດອາສາຍັງໄດ້ຮ່ວມໃຫ້ຄວາມຮູ້ ແລະ ອະທິບາຍກ່ຽວກັບທີ່ມາຂອງແຕ່ລະຊຸດ ເພື່ອໃຫ້ເດັກນ້ອຍ, ເຍົາວະຊົນ ແລະ ຜູ້ເຂົ້າຊົມງານ ໄດ້ເຂົ້າໃຈເຖິງຄຸນຄ່າຂອງການຫຼຸດຜ່ອນຂີ້ເຫຍື້ອ ແລະ ການສ້າງມູນຄ່າໃໝ່ຈາກວັດສະດຸທີ່ຖືກຖິ້ມ. ພ້ອມກັນນັ້ນ, ຄະນະນຳພາຈາກຂະແໜງສື່ມວນຊົນ, ຄະນະໂຄສະນາອົບຮົມແຂວງ ກໍໄດ້ຈັດກິດຈະກຳຖາມຕອບ ເພື່ອສ້າງຄວາມເຂົ້າໃຈດ້ານສິ່ງແວດລ້ອມໃຫ້ແກ່ຜູ້ຮ່ວມງານອີກດ້ວຍ. ການເຂົ້າຮ່ວມງານໃນຄັ້ງນີ້ ນອກຈາກຈະເປັນການສ້າງສີສັນໃຫ້ແກ່ງານແລ້ວ, ຍັງເປັນການສະທ້ອນໃຫ້ເຫັນເຖິງພະລັງຂອງຊາວໜຸ່ມໄວໜຸ່ມ ໃນການເປັນກຳລັງສຳຄັນຂອງສັງຄົມ, ເພື່ອຮ່ວມກັນສ້າງຈິດສຳນຶກດ້ານການອະນຸລັກສິ່ງແວດລ້ອມ ແລະ ສົ່ງເສີມການມີສ່ວນຮ່ວມຂອງເດັກນ້ອຍ ແລະ ເຍົາວະຊົນ ໃນການພັດທະນາສັງຄົມຢ່າງຍືນຍົງ. ສຳລັບການເຂົ້າຮ່ວມສ້າງສີສັນຂອງຈິດອາສາຈາກໂຄງການມື້ລະຖົງ One Bag a Day ໃນຄັ້ງນີ້ ໄດ້ຮັບການສະໜັບສະໜູນຈາກກອງທຶນສາມັກຄີຈຳປາສັກຊ່ວຍເຫຼືອສັງຄົມ, ບໍລິສັດເບຍລາວຈຳກັດສາຂາແຂວງຈຳປາສັກ ແລະ ສີສຸກວໍເທີ ທີ່ໄດ້ສະໜອງຂະໜົມ, ນ້ຳດື່ມ ແລະ ເຄື່ອງດື່ມ ເພື່ອມອບໃຫ້ແກ່ເດັກນ້ອຍ ແລະ ຜູ້ເຂົ້າຮ່ວມງານ, ສ້າງບັນຍາກາດແຫ່ງຄວາມສຸກ ແລະ ຄວາມອົບອຸ່ນໃນວັນສຳຄັນຂອງເດັກນ້ອຍ.